ມື້ວານນີ້ພໍ່ແມ່ປະຊາຊົນທາງນະຄອນຫຼວງວຽງຈັນ ໃຫ້ຄວາມສົນໃຈເມື່ອເຫັນຂະບວນເຄື່ອນທັບຄັ້ງຍິ່ງໃຫຍ່ຂອງກອງທັບປະຊາຊົນລາວຂອງພວກເຮົາ ອອກຈາກນະຄອນຫຼວງວຽງຈັນ ມຸ່ງໜ້າໄປໝ່ອງທີ່ມີນ້ຳຖ້ວມເຂດເມືອງນາຊາຍທອງ ແລະ ກະເມືອງໂພນໂຮງ. ຫຼາຍຄົນກໍຕັ້ງຄຳຖາມ ໄປເຮັດຫຍັງ? ຄລິບນີ້ມີຄຳຕອບ. ສະບາຍດີ FC ທຸກໆທ່ານ, ມາພົບມາພໍ້ກັນຄ່ອຍຄ່ຳຍາມແລງ ທ່ານຜູ້ຊົມ FC ແຟນຄລັບ. ມີການເຄື່ອນໄຫວລ່າສຸດຂອງກອງທັບປະຊາຊົນລາວຂອງພວກເຮົາ ມື້ວານມື້ກ່ອນນີ້ ທຸກຄົນກໍໜ້າຈະເຫັນແລ້ວລະເນາະ ມີການເຄື່ອນກຳລັງພົນຄັ້ງຍິ່ງໃຫຍ່ ໃຊ້ລົດເຊອາ ໂອ້ຍ ເກືອບ 30-40 ຄັນພຸ້ນແຫຼະ ລະປິດທ້າຍດ້ວຍລົດເມ 45 ບ່ອນນັ່ງ. ເຊິ່ງຊ່ວງນີ້ພວກເຮົາກໍຈະໄດ້ຮູ້ຈັກກັນດີແລ້ວວ່າ ຢູ່ເຂດເມືອງນາຊາຍທອງ ເຂດໂພນໂຮງ ເປັນເຂດທີ່ເຈີໄພພິບັດນ້ຳຖ້ວມໜັກທີ່ສຸດໃນຮອບຫຼາຍສິບປີ. ແລ້ວກໍມີທັງໜ່ວຍກູ້ໄພ ອ້າຍນ້ອງທະຫານ ຕຳຫຼວດ ໜ່ວຍກູ້ໄພຕ່າງໆ ພາກັນສຸມພະລະກຳລັງໄປທຳໜ້າທີ່ກູ້ໄພຢູ່ ນະ ທີ່ນັ້ນ. ພໍນ້ຳຖ້ວມໄດ້ປະມານ 2-3 ວັນ ປາກົດວ່າເຫັນລົດເຊອາຈຳນວນ 30 ເຖິງ 40 ຄັນພຸ້ນແຫຼະ ຈັດຕັ້ງຂະບວນເນາະ ມຸ່ງໜ້າອອກຈາກບໍລິເວນໃຈກາງນະຄອນຫຼວງວຽງຈັນ ອອກຂຶ້ນໄປເຂດເມືອງນາຊາຍທອງເນາະ ຂຶ້ນກາຍເຂດນ້ຳຖ້ວມໄປ. ຫຼາຍຄົນກະສົງໄສວ່າ ກອງທັບປະຊາຊົນລາວຂອງພວກເຮົາເຄື່ອນພົນຈະໄປໃສ ຫຼືວ່າຈະໄປຊ່ວຍນ້ຳຖ້ວມຢູ່ບໍລິເວນເຂດໂພນໂຮງ ແລະກະນາຊາຍທອງຫຼືບໍ່ເນາະ. ຢາກໃຫ້ທຸກຄົນໄປເບິ່ງຄລິບວິດີໂອພາບບັນຍາກາດຈາກຫຼາຍພາກສ່ວນທີ່ຖ່າຍລົງສື່ສັງຄົມອອນລາຍ. ໄປເບິ່ງຄລິບຄລິບນີ້ ແລ້ວເຮົາຈຶ່ງມາພໍ້ກັນອີກໃນຊ່ວງຕໍ່ໄປ. ເຫັນບໍ່ທຸກຄົນ? ຈະເຫັນໄດ້ວ່ານະ ລົດເລີ່ມຈາກເຄື່ອນທັບຢູ່ບໍລິເວນເຂດ ຖ້າຈຳບໍ່ຜິດນະ ເຂດຫຼັກ 5 ຜ່ານໄຟແດງ 450 ປີ ລ້ຽວຂຶ້ນມາທາງ ອັນນ່າ ມະຫາວິທະຍາໄລດົງໂດກ ໜ້າຈະອອກໃສ່ສູ່ເຂດໜອງບຶກ ລັດເຂົ້າໄປສູ່ເຂດທາງດ່ວນ ລ້ຽວຂວາໄປຕາມເສັ້ນທາງເລກທີ 13 ເໜືອ ມຸ່ງໜ້າຂຶ້ນໄປທາງສີເກີດ ແລະ ກະທະລຸເຂົ້າໄປເຂດອີໄລນາຄາ ກາຍຂົວທາງລົດໄຟ ຂ້າມເສັ້ນທາງເລກທີ 13 ເໜືອ ທະລຸເຂົ້າເຂດນ້ຳຖ້ວມ ບໍລິເວນເຂດນາຊາຍທອງ ກ່ອນທີ່ຈະຮອດເມືອງໂພນໂຮງ ປາກົດວ່າ ຂະບວນເຄື່ອນທັບຄັ້ງນີ້ລະແມ່ນລ້ຽວຊ້າຍເຂົ້າໄປທີ່ວິທະຍາຄານກົມມະດຳ. ທ່ານຜູ້ຊົມ, ສະຫຼຸບໄດ້ວ່າແມ່ນເຂົາເຈົ້າເຄື່ອນພົນເຂົ້າໄປເນາະ ຝຶກຊ້ອມສວນສະໜາມ ເປັນການລວມພົນຄັ້ງແລກ ຄັ້ງໃຫຍ່ໃນການຝຶກຊ້ອມຮ່ວມກັນ. ທີ່ຜ່ານມາເກືອບເປັນເວລາ 1 ເດືອນຫັ້ນລະແມ່ນກົມກອງໃດ ລະກະແມ່ນຝຶກຊ້ອມຢູ່ກົມກອງນັ້ນ ບໍ່ໄດ້ມີມາຝຶກຊ້ອມຮ່ວມກັນແບບໃຫຍ່ແບບນີ້. ກະເລີຍວ່າ ໂອເຄ ມັນໃກ້ຈະຮອດເວລາແລ້ວເນາະ ໃຫ້ເວລາຝຶກຊ້ອມຢູ່ກົມກອງຂອງໃຜຂອງລາວເປັນເວລາເດືອນກວ່າແລ້ວ ກະເລີຍວ່າໃຫ້ມາຝຶກຊ້ອມຮ່ວມກັນ ທຸກກົມກອງ ທຸກເຫຼົ່າທັບ ມື້ວານນີ້ຈະມາເຈີກັນຢູ່ທີ່ວິທະຍາຄານກົມມະດຳເນາະ. ມັນກະເລີຍເຫັນການເຄື່ອນທັບຄັ້ງຍິ່ງໃຫຍ່ ໃຊ້ລົດເຊອາເປັນ 20-30 ກວ່າຄັນ ທ່ານຜູ້ຊົມ FC ແຟນຄລັບ ຫຼາຍຄົນກະຕົກອົກຕົກໃຈ ບາງຄົນກະດີອົກດີໃຈ ຄິດວ່າຈະໄປຊ່ວຍນ້ຳຖ້ວມ. ຄວາມຈິງແລ້ວຊ່ວຍນ້ຳຖ້ວມ ອ້າຍນ້ອງທະຫານເຮົາກະໄປຕັ້ງແຕ່ມື້ແລກແຫຼະ ມີໜ່ວຍງານຕ່າງຫາກ ຄົນລະໜ່ວຍ ມັນບໍ່ກ່ຽວກັນ. ສະຫຼຸບແລ້ວກະ ທ່ານຜູ້ຊົມ FC ແຟນຄລັບ ຄືເຂົາເຈົ້າເຄື່ອນພົນເຂົ້າໄປສູ່ກົມມະດຳ ເພື່ອໄປຝຶກຊ້ອມສວນສະໜາມ ເພື່ອຈະສະເຫຼີມສະຫຼອງວັນຊາດຄົບຮອບ 50 ປີ ໃນວັນທີ 2 ທັນວາ ທີ່ຈະມາຮອດນີ້ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຮູ້ແລ້ວ ເຫັນແລ້ວ ຝາກກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.